ສະບາຍດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊີຣີຄຳຖາມທີ່ຖືກຖາມຫຼາຍທີ່ສຸດ ແລະ ຫົວຂໍ້ສຳລັບພວກເຮົາໃນມື້ນີ້ແມ່ນ ພວກເຮົາຈະຮັກຄົນທີ່ພວກເຮົາບໍ່ຄວນຮັກໄດ້ແນວໃດ? ການໃຫ້ຄວາມຮັກງ່າຍຂຶ້ນເມື່ອທັງສອງຝ່າຍຮັກກັນ. ເມື່ອພວກຄຸນຕອບສະໜອງຄວາມຮັກຂອງພວກເຮົາດ້ວຍຄວາມບໍ່ພໍໃຈ, ຄວາມເປັນສັດຕູ ຫຼື ການປະຕິເສດ, ມັນອາດເຮັດໃຫ້ເຮົາທໍ້ໃຈ ແລະ ກໍເຮັດໃຫ້ມັນຍາກທີ່ຈະຮັກເຂົາຕໍ່ໄປໄດ້. ແລະ ເມື່ອຜູ້ໃດຜູ້ໜຶ່ງໄດ້ທຳຮ້າຍເຮົາ ຫຼື ຜູ້ອື່ນຊ້ຳແລ້ວຊ້ຳອີກ, ມັນຍາກທີ່ຈະຮັກເຂົາຕໍ່ ຫຼື ເຂົ້າຫາເຂົາໄດ້ຢ່າງເປີດໃຈ. ຄວາມເຈັບປວດທີ່ເຮົາເຄີຍຜ່ານພົບມາ ແລະ ປະສົບການທາງດ້ານລົບ ຍັງສາມາດສົ່ງຜົນກະທົບຕໍ່ຄວາມສາມາດໃນການໄວ້ວາງໃຈ ແລະ ການຮູ້ຈັກຮັກຄົນອື່ນຂອງພວກເຮົາໄດ້. ຖ້າໃຜຜູ້ໜຶ່ງຕອກຢ້ຳເຕືອນພວກເຮົາເຖິງຄວາມເຈັບປວດໃນອະດີດ, ມັນອາດຈະເປັນເລື່ອງຍາກທີ່ຈະຮັກພວກເຂົາຕໍ່ໄປ. ທ່ານເຄີຍໄດ້ຍິນຄຳເວົ້າທີ່ວ່າ, ຈົ່ງຮັກສັດຕູຂອງເຈົ້າ, ຈົ່ງເຮັດດີຕໍ່ຜູ້ທີ່ກຽດຊັງເຈົ້າ, ອວຍພອນຜູ້ທີ່ສາບແຊ່ງເຈົ້າ, ຫຼື ອະທິຖານເພື່ອຜູ້ທີ່ທຳຮ້າຍເຈົ້າບໍ? ພະເຢຊູກ່າວຖ້ອຍຄຳເຫຼົ່ານີ້, ພະເຢຊູໄດ້ເຮັດສິ່ງທີ່ພະອົງສອນບໍ? ແນ່ນອນ, ພະເຢຊູສະແດງຄວາມຮັກທີ່ບໍ່ມີເງື່ອນໄຂຂອງພະອົງ ໂດຍການຮັກທຸກຄົນ, ລວມເຖິງຜູ້ທີ່ທໍລະຍົດ ແລະ ຄຶງພະອົງອີກດ້ວຍ. ຢູ່ທີ່ເທິງໄມ້ກາງເຂນ, ພະເຢຊູໄດ້ຂໍການໃຫ້ອະໄພແກ່ຜູ້ທີ່ຄຶງພະອົງ. ຕົວຢ່າງຂອງພະອົງສອນໃຫ້ພວກເຮົາຮູ້ຈັກໃຫ້ອະໄພຜູ້ອື່ນທີ່ເຮັດໃຫ້ພວກເຮົາເຈັບປວດ. ການຮັກສັດຕູຂອງເຮົາອາດເປັນເບິ່ງຄືວ່າເກີນກວ່າຄວາມສາມາດທາງທຳມະຊາດຂອງເຮົາ, ແຕ່ມັນບໍ່ເກີນຄວາມສາມາດຂອງສະຫວັນ. ຄວາມຮັກຂອງພວກເຮົາມັກຈະຈຳກັດ ແລະ ມີເງື່ອນໄຂ, ແຕ່ຄວາມຮັກຂອງພະເຈົ້າບໍ່ແມ່ນແບບນັ້ນ. ຄວາມຮັກຂອງພະເຈົ້າເປັນພະລັງອັນດຽວທີ່ສາມາດປິ່ນປົວ ແລະ ປ່ຽນສັດຕູໃຫ້ກາຍເປັນໝູ່ສະໜິດໄດ້. ບາງທີທ່ານຕ້ອງການຄວາມຮັກແບບນີ້ໃນມື້ນີ້. ບົດສົນທະນາກັບພວກເຮົາເພື່ອຮຽນຮູ້ເພີ່ມເຕີມກ່ຽວກັບຄວາມຮັກນີ້. ຂໍພະເຈົ້າອວຍພອນ.